ຂອບໃຈພໍ່ຈະລູນ. ໃຫ້ພອນເພິ່ນແດ່. ໃຫ້ລ່ຳໃຫ້ລວຍ. ນົບມືໃຫ້ພອນເພິ່ນດີໆ. ໃຫ້ມັນຮັ່ງໃຫ້ມີເດີ ໃຫ້ຮັ່ງໃຫ້ມີເດີຕໍ່ໄປ ໃຫ້ອາຍຸມັນຍືນ ພໍ່ຈະລູນ ໃຫ້ລ່ຳໃຫ້ລວຍ ສາທຸ. ເວົ້າຄ່ອຍແທ້ໆ ຍາມຜິດກັບຜົວນະຄືແຮງແທ້. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ສະຫວັດດີປີໃໝ່ວັນທີ 2 ແມ່ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງພາມາເຮືອນເອື້ອຍລອຍ ນາງລອຍນັ້ນເອງເນາະ. ຫຼັງຈາກທີ່ມື້ວານນີ້ບ່າວນົງມາຫາເພິ່ນ ເພິ່ນກໍເວົ້າອາການຂອງ ບ່າວນົງກໍມາເຫັນອາການຂອງບຸນມີນັ້ນແຫຼະ ວ່າເພິ່ນ ບາງຄົນກໍໃຫ້ຄວາມຮູ້ວ່າເດັກກຳລັງຍືດໂຕ ຊ່ວງນີ້ກຳລັງຍືດໂຕ ກໍເລີຍເຈັບທ້ອງເຈັບໄສ້ແດ່ ບາງຄົນຖ່າຍສຸ ບາງຄົນກໍວ່າຈັ່ງຊີ້ ບາງຄົນກໍວ່າກ່ຽວກັບຄວາມສະອາດຂອງນາງລອຍ ແລະ ອ້າຍເກິ່ງໃນຄອບຄົວເນາະ ໃນການຢູ່ການກິນ ອາຫານການກິນ ຄວນຢູ່ໃນຄວາມສະອາດໃຫ້ຫຼາຍຂຶ້ນ. ບາງຄົນກໍໃຫ້ຄວາມແນະນຳມາຈັ່ງຊີ້ ກໍຝາກບ່າວນົງໃຫ້ໄປບອກໃຫ້ເນາະ. ບາງຄົນກະ ບ່າວນົງກໍໄດ້ອ່ານຫຼາຍຄອມເມັນຢູ່ ແມ່ພີ່ນ້ອງເນາະ. ກໍມື້ນີ້ກໍຊິມາມອບປັດໄຈໃຫ້ ມອບເງິນໃຫ້ເພິ່ນ ໃນການໄປຮັກສາບຸນມີ ຫຼືອາດຈະດີແລ້ວ ແຕ່ກໍເອົາເງິນສ່ວນນີ້ໄປຕໍ່ຢາຂອງນາງລອຍນັ້ນເອງ ແມ່ພີ່ນ້ອງເນາະ. ມື້ນີ້ກໍເລີຍມາແຈ້ງຂ່າວດີຂອງນາງລອຍນັ້ນແຫຼະ ແມ່ພີ່ນ້ອງ ແລະກໍບ່າວນົງກໍຊິມາບອກແນະນຳຕາມທີ່ພໍ່ແມ່ພີ່ນ້ອງຄອມເມັນມານັ້ນແຫຼະເນາະ. ບາງຄົນກໍໃຫ້ຄວາມຮູ້ ບາງຄົນກໍໃຫ້ແນະນຳໃນທາງທີ່ດີ ບາງຄົນກໍໃຫ້ກຳລັງໃຈ. ແຕ່ຈັ່ງໃດກໍຂອບອົກຂອບໃຈທຸກຄອມເມັນນັ້ນແຫຼະ ພໍ່ແມ່ພີ່ນ້ອງທີ່ໃຫ້ຄວາມຮູ້ເນາະ. ທຸກສິ່ງທຸກຢ່າງກະຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ ບາງຢ່າງກະເວົ້າໄດ້ ບາງຢ່າງກະບອກບໍ່ໄດ້ເນາະ. ຈັ່ງໃດກະໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ເອົ້າ ໄປ ພໍ່ແມ່ພີ່ນ້ອງ ຕອນນີ້ບ່າວນົງກະຊິຟ້າວໄປໃນຕົວອຳເພີອີກອຳເພີໜຶ່ງ ພໍ່ແມ່ພີ່ນ້ອງ ຕົວເມືອງໜຶ່ງ ເພາະວ່າເຊິ່ງວ່າໄກເຕີບເນາະ. ບ່າວນົງກໍຈະໄປທຸລະຂອງແມ່ເພິ່ນຈາກຕ່າງປະເທດນັ້ນແຫຼະ ເພິ່ນມາໃຫ້ເປັນທຸລະໃຫ້ ກໍເລີຍບ່າວນົງກໍໄປ ຢາກໄປແຕ່ເຊົ້າ. ຕອນນີ້ກໍປະມານ ໂອ້ 9 ໂມງແລ້ວ ພີ່ນ້ອງ ເພາະວ່າມື້ນີ້ເປັນວັນສຸກແດ່ ຢ້ານທະນາຄານປິດນະ. ເອົາແລ້ວ ຄືໄດ້ນອນແລ້ວບັດນີ້. ເອົາ ລຸກຂຶ້ນທຳແມ່ ພໍ່ແມ່ພີ່ນ້ອງເພິ່ນເບິ່ງແລ້ວນີ້ ຄືນອນອຶ້ງລຶ້ງແລ້ວ. ໂອ້ຍ ບັດເປັນຈັ່ງໃດ ສະຫຼົບແລ້ວບໍ່? ສະຫຼົບ. ລືມເບິ່ງ ພໍ່ແມ່ພີ່ນ້ອງ ລືມເບິ່ງບຸນມີ ບໍ່ໄດ້ໃສ່ອັນນັ້ນ. ເອົ້າ ພໍ່ແມ່ພີ່ນ້ອງ ຕໍ່ຈາກເມື່ອກີ້ນັ້ນແຫຼະ ພໍດີລືມໃຫ້ບຸນມີປົກຜ້າ ປົກອັນໃຫ້ເພິ່ນ ປົກເສື້ອ ປົກກະໂຕນັ້ນແຫຼະ. ເປັນຈັ່ງໃດ ອັນນີ້ຄືໄດ້ນອນຄັກແທ້? ມັນໜາວເນາະ. ທຳທ່ານອນ ຫຼືອັນແກ້ງນອນນີ້ ຫຼືບໍ່ຢາກລຸກ? ລຸກແມ່ບໍ່ລຸກ? ລຸກທຳແມ່ ພໍ່ແມ່ພີ່ນ້ອງເພິ່ນເບິ່ງບໍ່ງາມເດ້ນີ້. ໂອ້ຍ ມື້ບໍ່ໄດ້ນອນ. ບໍ່ໄດ້ນອນໝົດຄືນບໍ່? ບໍ່ ຄິດຮອດລູກນີ້. ໂອ້ຍ ຄິດຮອດແຕ່ລູກ ແນວຊິຫາຢູ່ຫາກິນ. ໂດຍ. ຄິດຮອດແຕ່ພຸ້ນນີ້ ຄິດຮອດແຕ່ລູກນັ້ນແຫຼະ. ຄິດຮອດລູກຫັ້ນແຫຼະ ຢ່າລູກໄຫ້. ຄັນເມືອແລ້ວ ຄັນຊິເມືອນຳແລ້ວກໍຕຽມ ຊິແລ່ນໄປທາງພຸ້ນເລີຍ ຊິຮອດເຮືອນຢູ່ດອກ. ບໍ່ຕ້ອງເປັນຫ່ວງວ່າຊິຮອດປ່າ. ເປັນຈັ່ງໃດບຸນເພັງ ເອີ ບຸນມີ ດີຂຶ້ນແລ້ວບໍ່? ບໍ່ໄດ້ກິນ. ບໍ່ໄດ້ກິນເຂົ້າ. ແຫຼະ ເປັນຫຍັງຄືບໍ່ໄດ້ກິນເຂົ້າ? ກິນແຕ່ນົມ. ກິນແຕ່ນົມ. ແມ່ນ. ຕົ້ມເຂົ້າໃຫ້ລາວກິນແລ້ວບໍ່? ມັນຊິແຫກ ມັນກິນ. ແນ່ ຍັງບໍ່ທັນກິນນະ ຕັດສິນໃຈກ່ອນມັນແຫຼະ. ຂະໜາດເຂົ້າໝົກວານນີ້ລາວຍັງກິນ. ໂອ້ຍ ຕາຈາ ຫຼືທັງໝົດ ຂະໜາດ ກິນບໍ່? ກະບາດປາຍແກະ. ເດັກນ້ອຍນະ ຂ້ອຍວ່າເດ້ ຕົ້ມເຂົ້າອັນໃຫ້ລາວກິນ ຕົ້ມເຂົ້າໃສ່ເກືອ. ຕົ້ມເຂົ້າບໍ່ນ້ອງ? ຕົ້ມແລ້ວບໍ່? ພວກກະໝູລາວອັນນີ້ ຍາມມື້ນັ້ນຫັ້ນ ໄຄແນ່ ຂ້ອຍເຫັນໝົດຄືນ ມັນນອນໝົດຄືນ. ກ່ອນຈະບໍ່ໄດ້ນອນ ຄິດຮອດລູກ ຢ້ານລູກໄຫ້ຫັ້ນ ປ້າໂກ ຈົນຊິນອນ ດຽວນີ້ເມື່ອຍ ຂ້ອຍກໍນອນເຝົ້າລາວຄືນ ຈົນ ເພິ່ນກໍໝູຕັດເລີຍ. ຜີເຮັດ. ເອີ ຜີເຮັດອີ່ຫຼີ. ເວົ້າໄປ. ຜີລາວຖາມຢູ່ວ່ານີ້ ເຂົາບໍ່ໄດ້ເອົາເມືອລູກໃຜ. ຜີມາແຕ່ທາງໃດອີກ? ຜີຢູ່ເຮືອນນີ້ແຫຼະ ຢູ່ເຮືອນນີ້ແຫຼະ ໄປຜີມາທາງໃດອີກ? ຂະໜາດເຮັດລູກຊາຍຕາຍໝົດ ລູກຊາຍຕາຍຕອນນັ້ນ. ແມ່ນບໍ່ຜີ? ຢ່າໄປໂທດຜີນະ. ຜີນະ ຜີເຮັດຕອນນັ້ນ. ຜີ ພວກນາງລອຍວ່າ ລູກຊາຍຕອນນັ້ນໃຫຍ່ກວ່າສ່ຳນີ້. ມັນເຮັດ ຂ້ອຍກໍບໍ່ໄດ້ລົບຫຼູ່ເລີຍ ຂ້ອຍກໍບໍ່ໄດ້ລົບຫຼູ່ດອກ ແຕ່ວ່າມັນຂຶ້ນກັບເຮົາເດ້ ຜີເຜີ. ເອີ ຊິເຈົ້າໂທດຕິຜີ ຄືບໍ່ໂທດເຈົ້າຂອງແດ່? ຢູ່ເຮືອນຂ້ອຍກໍຈັ່ງຊີ້ແຫຼະ ຂ້ອຍບອກແມ່ຂ້ອຍ ຢ່າໂທດຜີນະ ຜີເພິ່ນກໍຢູ່ສ່ວນຜີ. ແມ່ນ. ຜີເພິ່ນແຮ່ງບໍ່ຢາກເຮັດໃຫ້ລູກໃຫ້ຫຼານເຈັບໄຂ້ໄດ້ປ່ວຍ. ຜີບ້າຕົວໃດຊິມາເຮັດໃຫ້ລູກຫຼານເຈົ້າຂອງເຈັບປ່ວຍ? ໂອ້ຍ. ເອີ ເຈົ້າ ຄັນເຈົ້າເປັນຜີ ເຈົ້າຢາກໃຫ້ລູກຫຼານເຈັບບໍ່? ບໍ່. ນັ້ນ ໂອ້ຍ ເຈົ້າກໍເວົ້າ ນອນ ເອົາໄປປຸກດອກ. ສົມມຸດວ່າເປັນເອື້ອຍພອນນີ້ ຄັນເຈົ້າເປັນຜີນີ້ ເຈົ້າຢາກໃຫ້ລູກຫຼານເຈັບບໍ່? ບໍ່. ແນ່. ນະ. ອັນນີ້ກໍລະວ່າສ້າງເປັນກ່ອນ. ຜີໄປສັງຄືບໍ່ຮູ້ຄວາມແທ້? ມາແຕ່ເອົາລູກຄືມຸຕະ. ບໍ່ແມ່ນ. ເອີ ຕະ ລອກເພິ່ນໃຫ້ບໍ່ໃຫ້ກໍໄດ້. ນີ້ແຫຼະເພິ່ນວ່າ ໄປຫາໝໍງູ ກໍວ່າງູຂົບ. ໂອ້ຍ ເວົ້າໄປຊ່າງເປັດເພິ່ນ ໂອ້ຍ. ບໍ່ແມ່ນດອກນະ. ໃນຫຶມກ່ອນເອິດໃນຢາກເຈັບແລ້ວ ໄປກອງເພິ່ນກອງເຈັບ. ປ້ອນຢາຫັ້ນຫຼາຍພໍສົມຄວນນາງລອຍ. ຫຼາຍແນວ ຫຼາຍແນວປ້ອນບໍ່? ຫຼາຍແນວປ້ອນ ມື້ວານນີ້ຈົນຂ້ອຍວ່າ ຂ້ອຍຍົດມາໃຫ້ປ້ອນ ຂ້ອຍເຕະຂ້ອຍນອນອັນນີ້ໃຫ້ປ້ອນຜູ້ດຽວ ຫຼັງປ້ອນໃສ່ເລີຍ. ມື້ວານນີ້ລາວກິນຢາສະໝຸນໄພໄອ້ເກິ່ງນະ ໄຄແນ່ບໍ່ ຫຼືບໍ່ໄຄ? ໄຄແນ່ ໄຄໜ້ອຍໜຶ່ງຕອນຂ້ອຍຢູ່ນະ. ໂດຍ. ຫຼັງຈາກນັ້ນກະອາການເປັນຈັ່ງໃດ ຄືເກົ່າບໍ່? ຂີ້ອອກຄືເກົ່າ? ມື້ຄືນນີ້ກໍສອງເທື່ອ ມື້ເຊົ້ານີ້ກໍເທື່ອໜຶ່ງ. ໄປເອົາສອງເກົ່າ. ເອີ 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 ໂຕໂມບິລີ. ເຈົ້າກໍຢູ່ນີ້ກ່ອນນີ້ ໃຫ້ເອື້ອຍລອຍເພິ່ນກໍຊັກຜ້າຊັກແພຊັກຜ້າຫົ່ມຕອນເອື້ອຍເຈົ້າຢູ່ ເຈົ້າຊິຖ້າຕອນຜົວເຈົ້າຢູ່ນັ້ນ. ຜົວລາວມາຊັກຢູ່ແລ້ວ ຜ້າຫົ່ມຂ້ອຍບອກຊັກ ອັນນັ້ນໄປຕາກ ໃຫ້ຂ້ອຍຕາກ ຂ້ອຍເມື່ອຍເດ້ ຂ້ອຍຊິນອນຢູ່ ເພາະວ່າຂ້ອຍ ເອີ ກະເຈົ້າຫັ້ນເອົາບຸນມີໃຫ້ເອື້ອຍລອຍນັ້ນຊັກ. ວ່າ ເມື່ອຍ ແຕ່ວ່ານ້ຳກອກ ເພາະວ່າ ໂອ້ຍ ນ້ຳນີ້ຂ້ອຍກໍຈົນເມື່ອຍ. ໂອ້ ຕົວນີ້ມັນຜືດແຮງບໍ່? ໂອ້ຍ ຜືດແຮງກວ່າ ບາດານເຈົ້າຍັງບໍ່ຜືດເນາະ. ໄຄແນ່ເນາະນາງລອຍ. ບໍ່ ຄັນເຮັດແບບອີກແບບໜຶ່ງອະ ເປັນໄມ້ຍາວໆ ໂຍກລົງນະ ຊິງ່າຍກວ່າບໍ່ເຈົ້າວ່າ? ໄຄແນ່ ອັນນີ້ຢາກໜັກນະ. ເອີ ອັນນີ້ຜືດເນາະ. ເອີ ເອົາ ໃຫ້ພີ່ນ້ອງ ໜຶ່ງ ຂ້ອຍວ່າເດ້ ຈັກແຫຼະ ຊຸມເຈົ້າເຄີຍຢູ່ເຄີຍກິນແບບນີ້. ເອີ ຄວາມສະອາດໃຫ້ລູກເຈົ້ານັ້ນແຫຼະ ແນວຢູ່ແນວກິນເຈົ້າຕ້ອງໄດ້ລ້າງໄດ໋. ແມ່ນ. ເອີ ທີ່ເພິ່ນບອກມານີ້ ເພິ່ນເປັນຫ່ວງ. ປ້າ ໂຕເຫັບຄືຫຼາຍແທ້ ເຕັມຈໍໂທລະສັບຂ້ອຍເລີຍ. ດຽວໆໆ ຂ້ອຍ ໂຕ ນ້ອງພອນກໍນອນເກືອບເຫັບນີ້ເນາະ. ລູກໝາມັນຢູ່ທາງລຸ່ມນີ້ເດ້ ໄກ່ນຳ. ເອົາແລ້ວ ມາອີກແລ້ວຕົວໜຶ່ງ. ຂ້ອຍບໍ່ມັກແທ້ໆເດ້ເຫັບນີ້ ເພາະວ່າຂ້ອຍຢ້ານມັນເຂົ້າຫູ ມັນເຂົ້າຫູແລ້ວມັນໄປກິນເລືອດທາງໃນແລ້ວມັນໄຄເນາະ ພີ່ນ້ອງ. ເອົາ ມື້ນີ້ບ່າວນົງກໍມາຢ້ຽມຢາມຖາມຂ່າວໄປນັ້ນແຫຼະ ອາການເພິ່ນວ່າດີຂຶ້ນຫຼາຍ ດີຂຶ້ນຫຼາຍ ຫຼືຈັ່ງໃດນ້ອງລອຍ? ດີຂຶ້ນຫຼາຍ ດີຂຶ້ນຫຼາຍ ແຕ່ວ່າລາວກໍ ເອີ ເຊົ້ານີ້ກໍຫຼິ້ນບໍ່? ເອີ ເອີ ຈັກໜ້ອຍກ່ອນອີກ ຈັກໜ້ອຍກ່ອນ ຕຽມໂຕໄວ້ໂລດ. ເທື່ອນີ້ເດ້ ຂ້ອຍອະນຸຍາດໃຫ້ເຈົ້າຂຶ້ນລົດນຳເບີຍ. ເອົາອີກແລ້ວ ປ້າດໂທ້ ພີ່ນ້ອງ ເຫັບຫຼາຍອີ່ຫຼີ. ຂະໜາດຈໍໂທລະສັບນ້ອຍໆ ຍັງແນມເຫັນມັນແລ່ນເຕັມໜ້າຈໍ. ແຖວກາງເກງຂ້ອຍຊິບໍ່ເຕັມບໍ່ແບບນີ້? ໂອ້ ມາມອມ ໃຫ້ພີ່ນ້ອງໄຄແນ່ແຫຼະເພິ່ນວ່າ ສະແດງວ່າຢາ ອັນ ບັດນີ້ກໍຊິເບິ່ງແຕ່ອາການແລ້ວບັດນີ້ເນາະ. ເບິ່ງແຕ່ອາການ. ເອີ ຢ່າໄປໂທດຜີໂທດສາງເຂົາເດີ ເພິ່ນກໍບໍ່ໄດ້ເຮັດຫຍັງເຮົາດອກ. ເຮົານີ້ແຫຼະໃຫ້ລູກໃຫ້ຫຼານກິນແນວດີໆ ກິນໃຫ້ມັນສະອາດ. ນັ້ນໆໆໆ ນີ້ເຫັນບໍ່ ເອື້ອຍເປັນພະຍານແລ້ວ ເຫັນບໍ່? ຂ້ອຍເຊື່ອ ຂ້ອຍໝັ້ນໃຈວ່າເອື້ອຍພອນນີ້ລາວເປັນຄົນສະອາດ ຂ້ອຍຍອມຮັບ. ແຕ່ຂ້ອຍ ເຈົ້ານີ້ຂ້ອຍຍັງບໍ່ໝັ້ນໃຈເອື້ອຍລອຍ. ບໍ່ແມ່ນຕິເດ້ ເຈົ້າຍັງບໍ່ສະອາດເທົ່າເອື້ອຍພອນ. ຄັນເຈົ້າເຮັດແບບນີ້ຫັ້ນ ມັນຊິມີຜົນຕໍ່ລູກເຈົ້າຫັ້ນໄຫວ. ເຈົ້າອອມສະບູໃຫ້ເມຍ ນ້ຳຢາໂຕເຈົ້າ. ແຟັບບໍ່ມີບໍ່? ມີແຟັບຫັ້ນ ບໍ່ໃສ່ ໄດ້ນ້ຳຢາ. ໂອ້ຍ ໃສ່ແຕ່ແຟັບຊິກໍເຫຼືອກິນແລ້ວ. ແຊ່ແຟັບໄວ້ແລ້ວກໍຍ່ອງໆໆ. ໂອ້ຍ ນີ້ແຫຼະ ນີ້ແຫຼະຂ້ອຍຈັ່ງບໍ່ຢາກໄດ້ເມຍ ບໍ່ແມ່ນຕັ້ງເວົ້າ. ຄັນເມຍຮູ້ສະອົມສະອາດນີ້ ຂ້ອຍຢາກໄດ້. ບໍ່ແມ່ນຕັ້ງ ຂ້ອຍເປັນຄົນເຈົ້າລະບຽບຢູ່ແລ້ວ. ຊ່ອຍກັນແຫຼະເນາະ ເຈົ້າຊິຖ້າແຕ່ອ້າຍເກິ່ງນະ ປາດໂທ້. ເອົາທີ່ຈັບສູບແລ້ວ ໂອ້ຍ ຄ່ອຍໆສູບ ຈະສູບແຮງໄວ ໄວຫຼາຍກໍເມື່ອຍເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ພໍ່ແມ່ພີ່ນ້ອງເພິ່ນກໍເປັນຫ່ວງ ເພິ່ນກໍຕຳໜິຕິຕຽນເລື່ອງຄວາມສະອາດເດ້ ບໍ່ແມ່ນຂ້ອຍມາບອກເຈົ້າໃຫ້ເສຍອົກເສຍໃຈ. ຂ້ອຍມາບອກເຈົ້າໃຫ້ເຈົ້າເບິ່ງແຍງລູກ ເບິ່ງແຍງເຈົ້າຂອງນັ້ນແຫຼະ. ນ້ຳຫຍັງດຳໆນະ? ນ້ຳລ້າງໝໍ້ບໍ່? ເດີ ເພິ່ນນະເປັນຫ່ວງ ບໍ່ແມ່ນວ່າອັນນີ້ໃດ ເພິ່ນກໍບໍ່ແມ່ນວ່າເພິ່ນຕຳໜິເຈົ້າ ເພິ່ນຢາກບອກຢາກເຕືອນ ແລ້ວຂ້ອຍກໍຢາກມາເຕືອນ. ລູກເຈົ້າກໍຍັງນ້ອຍ ຈັ່ງໃດວ່າເຫັນລູກເປັນໜັກໆ ໂທດແຕ່ຜີ ກໍຜິດກັນພ້ອມບັດນີ້. ເຈົ້າບໍ່ເບິ່ງ ເບິ່ງບໍ່ດີ ເຈົ້າເບິ່ງລູກບໍ່ດີ ຂ້ອຍເບິ່ງລູກບໍ່ດີ ເໜັງກັນ. ຄືມື້ວານນະ ຂ້ອຍເຫັນ ໂອ້ໂຫ ຕາຍແລ້ວຊິ ກັນຜິດນະ. ໂອ້ຍ ໂອ້ຍ ກໍບໍ່ອາຍບ້ານອາຍເມືອງແດ່ບໍ່? ຄັນຜິດກັນກໍເບິ່ງເພິ່ນເຮັດເຮືອນໃຫ້ ແທນທີ່ຊິສາມັກຄີຮັກແພງກັນ ຊ່ອຍແກ້ໄຂບັນຫາ ຊ່ອຍກັນແກ້ໄຂບັນຫາ ບໍ່ແມ່ນຊ່ອຍກັນຍຸໃຫ້ມັນມີບັນຫາ. ບໍ່ເປັນຫຍັງດອກ. ອັນນີ້ຂ້ອຍຍອມຮັບເວີຍ ເພາະວ່ານີ້ຄົນສະອາດ ມື້ລາວຕາກຜ້າຕາກແພລູກ ຊັກ ລູກຂີ້ດື້ກໍຢ່າມັນເນາະ. ຊັກໜ້າມາຄູ່ມື້ ສົມກັບຄົນແພງລູກຢູ່ແບບນີ້. ບໍ່ແພງໃຜ ຄືແພງລູກ ລູກເຮົາເອງເນາະ. ຜົວບໍ່ເບິ່ງກໍຢ່າ ເຮົາກໍເບິ່ງເອົາ ບັດໃຫຍ່ມາເຂົາກໍເສຍອັນນັ້ນດອກ. ໂອ້ຍ ມາໄວເດ້ນ້ອງລອຍ ຂ້ອຍຊິໄປວຽກແລ້ວເດ້. ຊິສູບນ້ຳໃຫ້ຢູ່ດອກ ຄຸສອງຄຸ ໃຫ້ເຈົ້າ ຊ່ຳສາບຸນມີຕື່ນ ເຈົ້າກໍໄດ້ໂຕສອງໂຕ ຊັກຜ້າຊັກແພ. ລົງມາເລີຍເດີ. ແມ່ນບໍ່ເອື້ອຍພອນ? ນ້ອງພອນນີ້ເອີ້ນເອື້ອຍຈັ່ງໃດ? ເຮົາແກ່ກວ່າ. 10 ຂະໝໍອາບ 20 ຂະໝໍອາບ. ນັ້ນແຫຼະ ກໍເລີຍເປັນນິໄສຂອງເຈົ້າຂອງ. ເຈົ້າກໍບອກລາວ ເມື່ອຍບອກລາວບໍ່? ຍາມມາພີ້ ບໍ່ໃຫ້ແດກຊອງເຈົ້າ. ຍາມມາອີກ ຍາມມາພີ້ ໃກ້ໆຂ້ອຍນີ້ ໃກ້ໆຂ້ອຍ. ຢ້ານຂ້ອຍປານນັ້ນບໍ່? ໂອ້ຍ ບໍ່ໄດ້ຢ້ານ. ນະ ມານີ້ ພໍດີພໍ່ຈະລູນເພິ່ນກະຝາກເງິນໃຫ້ລົງສົງຮັກສາ ຄັນວ່າບຸນມີໄຄແນ່ແລ້ວ ກະເອົາເງິນສ່ວນນີ້ໄປຕໍ່ຢາ ເພິ່ນວ່າຊັ້ນ. ອັນນີ້ 200,000 200,000 ນີ້ຄື 300 ບາດເນາະ ເພິ່ນຝາກມາສອງເທື່ອ 1,000 ແລ້ວກະ 300 ບາດ. ແຕ່ກີ້ເພິ່ນໃຫ້ບ່າວນົງ 300 ກະເລີຍ ເອົາ ໃຫ້ເພິ່ນເອົາແຄ່ 200 ກະບໍ່ເປັນຫຍັງແລ້ວ ພໍໄດ້ເຕີມນ້ຳໝົກນ້ຳມັນ. ເອົາ ຂອບໃຈພໍ່ຈະລູນ. ໃຫ້ພອນເພິ່ນແດ່ ໃຫ້ລ່ຳໃຫ້ລວຍ. ເອົາ ນົບມືໃຫ້ພອນເພິ່ນດີໆ. ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີເດີ ໃຫ້ຮັ່ງໃຫ້ມີເດີ ຕໍ່ໄປໃຫ້ຍືນ ພໍ່ຈະລູນ ໃຫ້ລ່ຳໃຫ້ລວຍ ສາທຸ. ເວົ້າຄ່ອຍແທ້ໆ ຍາມຜິດກັບຜົວນະຄືແຮງແທ້ ກາກໆ ຈົນສີ່ຫ້າທົ່ງກໍຍັງໄດ້ຍິນ. ຜົວຕະບຸນຣີ. ໃຫ້ພອນເພິ່ນແຮງໆ ໃຫ້ເພິ່ນດີໃຈເນາະ. ອັນນີ້ ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆ ລຸງຈະລູນ ທີ່ເຊື່ອໃຈໝັ້ນໃຈມາຕະຫຼອດ ແລ້ວກໍຊ່ອຍນາງລອຍມາຕະຫຼອດ ທີ່ເອັນດູເມດຕາສົງສານ ດ້ວຍຄວາມຮັກ ດ້ວຍຄວາມເປັນຫ່ວງ ເພິ່ນຈຶ່ງມອບໃຫ້ເນາະ. ແຕ່ວ່າພໍ່ເພິ່ນກະດູແລສ່ຳລູກອີກຜູ້ໜຶ່ງ ພໍ່ແມ່ພີ່ນ້ອງ ເພິ່ນກະເບິ່ງແຍງຕະຫຼອດ. ອັນນີ້ຂອບພະຄຸນຫຼາຍໆເນາະ. ຂໍໃຫ້ລຸງຈະລູນປີໃໝ່ນີ້ກະສຸຂະພາບແຂງແຮງ ພະລານາໄມແຂງແຮງ ສຸກກາຍສຸກໃຈ ລ່ຳລວຍເງິນທອງ ມັ່ງມີສີສຸກ ໃຫ້ຈະເລີນ ຈະເລີນໃນຊີວິດການງານເນາະ. ອັນນີ້ກະຂອບພະຄຸນຫຼາຍໆເດີ. ເອົາ ມານີ້ ໄປເຮັດກິດຈະກຳຫຍັງກະເຮັດ ຊັກຜ້າຊັກແພບໍ່? ຊັກຜ້າແລ້ວ. ຊັກຜ້າແລ້ວຕອນເອື້ອຍຢູ່ ຕອນລູກນອນກະ ລູກນອນ ສະຫຼະເວລານີ້ຈະຊິຖ້າແຕ່ ໂອ້ຍ ຖ້າແຕ່ອ້າຍເກິ່ງນັ້ນແລ້ວແຫຼະ ໄປແລ້ວແຫຼະ ໃຫ້ຍົກໄດ້ FC ແຮງວ່າ ຖ້າເບິ່ງຜ້າໂຕນີ້ຫັ້ນ ວິດອັນນີ້ຢ້ານເຂົາຖິ້ມຢູ່ນີ້ ເຂົາເວົ້າຈັ່ງຊີ້ແຫຼະ FC ເຂົາຢ້ານເດ້ ເຂົາບໍ່ເຊື່ອໃຈ ເຂົາຢ້ານເຈົ້າໄປຖິ້ມແຫຼະ ເພິ່ນຊື້ໃຫ້ ຮັກສົມຮັກສາ. ຖືກ ແບບນັ້ນນະ ເປັນຕາໃຫ້ ຮັກສົມຮັກສາໄວ້ ເພິ່ນໃຫ້ ສິ່ງຂອງແຕ່ລະຢ່າງນະ ມັນມີຄ່າ ມີມູນລະຄ່າທາງດ້ານຈິດໃຈເຮົາ ທີ່ເພິ່ນໃຫ້ມາໃດ ແມ່ນບໍ່ເອີຍພອນ? ມູນລະຄ່າທາງດ້ານຈິດໃຈກໍຄື ໂອ້ຍ ເພິ່ນໃຫ້ເຮົາມາດ້ວຍແຮງກາຍທີ່ເພິ່ນໄປຫາເງິນມາ ເພິ່ນມອບໃຫ້ເຮົາ ເຮົາກໍຮັກສາເດ້ ຮັກສາດີໆ ວ່າຊັ້ນລະ ເພິ່ນກໍດີໃຈ. ໃຜຊິບໍ່ດີໃຈ? ສົມມຸດວ່າຂ້ອຍເອົາເສື້ອຜ້າໃຫ້ເຈົ້າ ເຈົ້າຮັກສາ ເຈົ້າໃສ່ໃຫ້ຂ້ອຍ ຂ້ອຍດີໃຈເດ້. ດີໃຈ ໃສ່ໄປເລີຍເນາະ. ຄັນເຈົ້າບໍ່ໃສ່ ຄັນເຈົ້າບໍ່ອັນນີ້ໃຫ້ຂ້ອຍ ຂ້ອຍກໍ ໂອ້ຍ ອັນນີ້ຄືການໃຫ້ ຜູ້ຮັບກໍຕ້ອງເຫັນຄຸນຄ່າຂອງຜູ້ໃຫ້ນຳ ເພິ່ນຈັ່ງອັນນີ້. ຊັກອໍໆ ຊົງຫົງຫົງເຮງກັນໄປ ເອົາໄປເຊິ່ງຜູ້ອີກຕາ. ໂອ້ ເອີຍພອນຈົນວ່າ ໄດ້ ບໍ່ໄດ້ລູກນ້ອຍ ມັນບໍ່ໄດ້. ເອີຍພອນຈົນວ່ານອນຈົນຢາກຮາກ. ຢາກຮາກແລ້ວ. ແຕ່ກີ້ອັນນາງລອຍເພິ່ນກໍອາບນ້ຳດຸຢູ່ ຊ່ວງໜຶ່ງໆ ອາບມື້ລະສາມສີ່ເທື່ອ ຍາມເພິ່ນ ຈັກກະຍາມເພິ່ນມື້ກໍບໍ່ຮູ້ແຫຼະ ເພິ່ນອາບຄັກຢູ່ ວ່າແລ້ວຜູ້ດຽວ. ບຸນເພັງໃຫຍ່ກໍເພື່ອຊິໃຫຍ່ ເພື່ອຊິສູບນ້ຳໄດ້ ໜຶ່ງບັນຫາເພິ່ນກໍຄືສູບນ້ຳບໍ່ຄ່ອຍອັນນີ້ແດ່ ພໍ່ແມ່ພີ່ນ້ອງ. ເບິ່ງ ຊິສູບໃຫ້ນີ້ ລົງ ມັນກໍສູງອີ່ຫຼີເນາະ. ເຈົ້າສູບເດີ ເຈົ້າຜູ້ຊາຍ ເກົ່າ ກາຍທອງມັນຄົນນີ້ເດີ. ນ້ຳຂຶ້ນບໍ່ແຮງ ນ້ຳຊິເບິດ. ມາ ມາກັບພໍ່ ພອກເຂົາເລີຍ. ໂອ້ ຄືກັບ ເຂົາຈະເມື່ອຍ ຄືກັບລົມ ລົມຈັດລົງ. ອ້ ເຕັມ ໂອ້ ແມ່ນພີ່ນ້ອງ ນ້ຳບາດານນີ້ ດຶງຂຶ້ນແລ້ວມັນດູດລົງຄືນຫັ້ນນະ ແມ່ນເນາະ ດຶງຂຶ້ນແລ້ວມັນດູດລົງຄືນ ແມ່ນບໍ່? ໂອ້ ເຂົ້າໃຈແລ້ວ. ວ່ານ້ຳຄ່ອຍນຳ ນ້ຳຄ່ອຍມາກໍນ້ຳໄດ້ດູດ ຄືບໍ່ໃຫ້ຊ່າງເຂົາແປງໃຫ້ ໄດ້ເງິນມາກໍໃຫ້ຊ່າງແລ້ວນະ ຈັກແສນ ແສນສອງແສນ ໂອ້ ບໍ່ໄດ້ໄດ໋. ອ້າຍເກີນກໍບໍ່ໄດ້ຄິດຢາກແປງເນາະ. ຕາຍດອກແບບນີ້ ຄືຈັ່ງຊີ້ແມ່ພີ່ນ້ອງ ໄອ້ໄດ ໄອ້ດອກ ບາດານນີ້ ດຶງຂຶ້ນເລີຍ ມັນດູດລົງຄືນ ມັນດູດທໍ່ນີ້ລົງຄືນ. ແລ້ວຊິບອກມັນ ບໍ່ ເຮັດໄດ້ນ້ຳນີ້. ໂຕ ໄປພີ່ນ້ອງ ເອົາ.